ມາເປີດໃຈໃນມື້ນີ້ ຄືນ້ອງອາຍຸ 19 ປີນີ້ເນາະ ແລ້ວນ້ອງຖ້າວ່າຢາກລົມຜູ້ບ່າວນີ້ ຢາກລົມຄົນທາງໃດເນາະ? ທາງໃດກໍໄດ້ ຝັ່ງໄທກໍໄດ້. ໂອ້ ແບບມີບໍ່ ແບບວ່າໃນໃຈມັກຢາກລົມແບບຈິງໆຈັງໆນີ້ນະ ມີບໍ່? ກະມີຢູ່. ຄົນທາງໃດ? ໄທ. ແຕ່ວ່ານ້ອງນີ້ເຄີຍມີຄອບຄົວມາກ່ອນບໍ່ ຫຼືຍັງ? ຍັງ. ຍັງບໍ່ເຄີຍ ສາວໂສດຊິງໆ ເພິ່ນວ່າ. ໂດຍ ຊິງໆເລີຍ. ຊິງໆ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຂອງບ່າວສີລາດໝົດສູ່ຜູ້ສູ່ຄົນເນາະ ຊິເປັນ FC ຢູ່ຝັ່ງລາວ ຫຼືວ່າຢູ່ຝັ່ງໄທທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລາດຄືເກົ່າທຸກຄົນ. ມາພົບມາພໍ້ກັບບ່າວສີລາດໃນມື້ນີ້ ບ່າວສີລາດເອງກໍກຳລັງຊິເດີນທາງທຸກຄົນເນາະ ເດີນທາງໄປຫາທາງສາວໂສດໜ້າໃໝ່ທຸກຄົນມື້ນີ້ເນາະ. ກໍເປັນສາວໂສດທີ່ວ່າທາງບ່າວສີລາດນີ້ຍັງບໍ່ເຄີຍເປີດໃຈເພິ່ນຈັກເທື່ອເນາະ. ແຕ່ວ່າສຳລັບສາວໂສດຄົນນີ້ເນາະ ຈະຖືກອົກຖືກໃຈໜຸ່ມໆຫຼືບໍ່ ດຽວທາງບ່າວສີລາດກໍຊິພາໄປເບິ່ງຕົວຈິງວ່າຊັ້ນຊະ ແລ້ວກໍຊິສຳພາດ ແລ້ວກໍໂອ້ລົມເພິ່ນວ່າເພິ່ນຈະເປັນຄົນແບບໃດເນາະ ໜ້າຕາດີຫຼືວ່າບໍ່ດີ ຫຼືວ່າຊິຖືກໃຈໜຸ່ມໆບໍ່ ຫຼືວ່າບໍ່ຖືກ ກໍມາລຸ້ນໄປນຳກັນ ຫຼືວ່າເບິ່ງໄປນຳກັນເດີທຸກຄົນເນາະ. ໄປ ກໍຊິບໍ່ໄລຍະຫ່າງ ທາງບ່າວສີລາດກໍຊິໄດ້ເດີນທາງໄປຫາເພິ່ນຮອດເຮືອນຮອດຊານເພິ່ນພຸ້ນແຫຼະເນາະ. ໄປ ທຸກຄົນເນາະ ເຂົ້າມາເຈີກັນອີກກັບສາວໂສດໜ້າໃໝ່ອີກ ມື້ນີ້ກໍຜູ້ນີ້ກໍເປັນຕາຮັກຕາແພງຄືເກົ່າທຸກຄົນເນາະ. ໂດຍ ເອົາ ສະບາຍດີ. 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 ໂອ້ ຄືອາລົມດີແທ້ມື້ນີ້ເນາະ. ໂດຍ ແນະນຳໂຕກ່ອນເນາະ ຊື່ແນວໃດເນາະ? ແກ້ວຕາ. ຊື່ນ້ອງແກ້ວຕາ. ໂດຍ. ນ້ອງແກ້ວຕາອາຍຸຈັກປີແລ້ວ? 19. ອາຍຸ 19 ປີທຸກຄົນ. ຕ້ອງເຈີຜູ້ສາວແບບໄວລຸ້ນອີກແລ້ວເນາະ ທຸກຄົນ ໃນມື້ນີ້ກໍໄດ້. ນ້ອງແກ້ວຕາອາຍຸ 19 ປີ ເປັນຈັ່ງໃດທຸກມື້ນີ້ ສະຖານະໂສດແມ່ນບໍ່? ໂດຍ ໂສດ. ໂສດມາໄດ້ຈັ່ງໃດນ້ອງຫຼ້າ ຄືວ່າຜູ້ຈົບຜູ້ງາມຢູ່ນີ້? ບໍ່ ບໍ່ມັກຜູ້ບ່າວ ຫຼືບໍ່ມີຜູ້ບ່າວມັກ? ບໍ່ມີຜູ້ບ່າວມັກ. ບໍ່ມີຜູ້ບ່າວມັກແມ່ນບໍ່? ເປັນໄປໄດ້ບໍ່ ຫຼືວ່າແນວໃດນີ້ເນາະ? ບໍ່ຊົງເນາະທຸກຄົນເນາະ ຕາມເບິ່ງນີ້ ຫຼືວ່ານ້ອງແບບເລືອກບໍ່ ຫຼືວ່າແນວໃດເນາະ? ບໍ່ເລືອກ. ບໍ່ເລືອກ. ໂດຍ. ໝັ້ນໃຈເນາະ ວ່າບໍ່ເລືອກ? ໝັ້ນໃຈ. ໂດຍ ນ້ອງກາຣັນຕີມາລຽບຮ້ອຍທຸກຄົນເນາະ. ມາເປີດໃຈໃນມື້ນີ້ ຄືນ້ອງອາຍຸ 19 ປີນີ້ເນາະ ແລ້ວນ້ອງຖ້າວ່າຢາກລົມຜູ້ບ່າວນີ້ ຢາກລົມຄົນທາງໃດເນາະ? ທາງໃດກໍໄດ້ ຝັ່ງໄທກໍໄດ້. ໂອ້ ແບບມີບໍ່ ແບບວ່າໃນໃຈມັກຢາກລົມແບບຈິງໆຈັງໆນີ້ນະ ມີບໍ່? ກະມີຢູ່. ຄົນທາງໃດ? ໄທ. ຝັ່ງໄທບໍ່? ໂດຍ. ໃຈມັກຄືຝັ່ງໄທເນາະ ຖ້າເປັນໄປໄດ້ແມ່ນບໍ່? ໂດຍ. ຖ້າເປັນໄປບໍ່ໄດ້ກໍຜູ້ບ່າວລາວກໍໄດ້ຢູ່ເນາະ? ໂດຍ ໄດ້ຢູ່. ໂດຍ ຫຼັກໆກໍຄືຢາກລົມກັບຜູ້ບ່າວໄທ. ເປັນແນວໃດຄືວ່າຢາກລົມຜູ້ບ່າວໄທ ໃນຄວາມຮູ້ສຶກຂອງນ້ອງນີ້? ບໍ່ຮູ້ ຢາກລົມຊື່ໆ. ຢາກລົມຊື່ໆ ຢາກລອງເບິ່ງຊື່ໆບໍ່? ໂດຍ. ເຄີຍລົມຜູ້ບ່າວລາວຢູ່ບໍ່? ເຄີຍບໍ່? ເຄີຍ. ເຄີຍເນາະ. ໂດຍ. ຮູ້ແລ້ວວ່າລົມຜູ້ບ່າວລາວເປັນແນວໃດເນາະ ກໍເລີຍຢາກລອງແບບວ່າປ່ຽນບັນຍາກາດໄປລົມຜູ້ບ່າວໄທລອງເບິ່ງ. ໂດຍ. ແຕ່ວ່າຜູ້ບ່າວໄທສ່ວນຫຼາຍນີ້ ຄົນທີ່ໂສດນີ້ຈະມີແຕ່ອາຍຸຫຼາຍເດ້ ທາງຢູທູບນີ້ເນາະ. ແລ້ວນ້ອງຊິຈຳກັດອາຍຸໄວ້ຢູ່ບໍ່ ວ່າຊິລົມຫຼາຍ ອາຍຸຫຼາຍປານໃດຫັ້ນນະ? ບໍ່ຈຳກັດ. ບໍ່ຈຳກັດອາຍຸແມ່ນບໍ່? ໂດຍ. ໂອ້ ມັນກໍຄືຊິໄດ້ງ່າຍ ຊິໄດ້ໄວຢູ່ດອກຊັ້ນເນາະ ຖ້າບໍ່ຈຳກັດ. ບໍ່ວ່າຊິເປັນໄວລຸ້ນ ເດັກນ້ອຍ ລຸ້ນໃຫຍ່ຫຍັງກະລົມໄດ້ເບິດເນາະ. ໂດຍ. ໂອ້ ງ່າຍໆ ທຸກຄົນ ສະບາຍໆ. ແລ້ວນ້ອງມີສະເປັກເປັນຂອງຕົວເອງຢູ່ບໍ່ນີ້? ບໍ່. ບໍ່ມີອີກ? ໂດຍ. ໂອ້ ບໍ່ເລືອກໜ້າ. ບໍ່ເລືອກ. ເພິ່ນບໍ່ເລືອກເດີທຸກຄົນເດີ. ບໍ່ວ່າໜຸ່ມໄທ ໜຸ່ມລາວ ຫຼືວ່າໜຸ່ມເຮັດງານທາງໄກເນາະ ຊິເປັນຄົນແບບໃດ ໜ້າຕາແບບໃດ ບຸກຄະລິກແບບໃດ ນ້ອງເພິ່ນກະສາມາດລົມໄດ້. ແຕ່ບັນຫາຢູ່ທີ່ວ່າຕ້ອງເຮັດແນວໃດຈັ່ງຊິເອົາຊະນະໃຈນ້ອງອະ? ໃສ່ໃຈ. ໃສ່ໃຈ ໃສ່ໃຈຢ່າງດຽວບໍ່? ໂດຍ. ທຸກຄົນ ຄຳດຽວທຸກຄົນເນາະ. ຄຳດຽວ. ຢ່າງດຽວເລີຍ ໃສ່ໃຈຢ່າງດຽວ ນ້ອງວ່າ ຄືຈົບເນາະ. ຈົບ. ໂດຍ ທຸກຄົນເນາະ ມື້ນີ້ກໍມາເຈີແບບສາວໂສດອາລົມດີເດ້ທຸກຄົນ ມື້ນີ້ເນາະ. ເປັນຄົນມັກຈັ່ງໃດ ເປັນຄົນຕະຫຼົກບໍ່ ຫຼືວ່າໃດນ້ອງນີ້? ກໍຕະຫຼົກຢູ່. ກໍຕະຫຼົກຢູ່ໜ້ອຍໜຶ່ງເນາະ. ໂດຍ. ໂດຍ ໃຫ້ FC ເບິ່ງນຳກັນວ່າ ເພິ່ນວ່າເພິ່ນຕະຫຼົກໜ້ອຍໜຶ່ງຫັ້ນນະ. ບໍ່ໄດ້ຂີ້ດື້ຕິ? ບໍ່. ຢ້ານວ່າຕະຫຼົກນຳຂີ້ດື້ນຳເນາະ. ໂດຍ ເບິ່ງໄປນຳກັນນີ້ແຫຼະທຸກຄົນເນາະ ວ່ານ້ອງເພິ່ນເປັນຄົນແນວໃດເນາະ. ເພິ່ນມີຄວາມໜ້າຮັກບໍ່ ມີຄວາມຂີ້ດື້ບໍ່ ຫຼືວ່າເປັນຄົນຕະຫຼົກບໍ່ ກໍໃຫ້ FC ເຮົາເບິ່ງໄປນຳກັນເນາະ. ໂດຍ ຄືນ້ອງນີ້ບໍ່ໄດ້ຈຳກັດອາຍຸ ຄືນ້ອງວ່າຊີ້ເນາະ ແລະ ຜະເອີນຄົນທີ່ເຂົ້າມາລົມນ້ອງ ແບບວ່າເພິ່ນນີ້ເຄີຍມີຄອບຄົວມາກ່ອນນະ ເປັນພໍ່ຮ້າງພໍ່ໝ້າຍ ຫຼືວ່າອາດຈະມີລູກຕິດນີ້ນະ ນ້ອງກໍຊິລົມບໍ່? ໂດຍ. ບໍ່ຕິບໍ່? ໂດຍ. ແຕ່ວ່ານ້ອງນີ້ເຄີຍມີຄອບຄົວມາກ່ອນບໍ່ ຫຼືຍັງ? ຍັງ. ຍັງບໍ່ເຄີຍ ສາວໂສດຊິງໆ ເພິ່ນວ່າ. ໂດຍ ຊິງໆເລີຍ. ຊິງໆເລີຍເນາະ ບໍ່ເຄີຍລົມ ແຕ່ວ່າເຄີຍລົມຜູ້ບ່າວບໍ່? ເຄີຍ. ເຄີຍເນາະ. ໂດຍ. ແລະ ໃນການຫາຄູ່ຄັ້ງນີ້ຂອງນ້ອງນີ້ ຢາກມີຜູ້ບ່າວເສີຍໆບໍ່ ຫຼືວ່າຢາກແບບເອົາມາສ້າງຄູ່ຊີວິດເລີຍເນາະ? ກໍຖ້າເບິ່ງເດ້ ຖ້າເບິ່ງຄົນທັກມາກ່ອນ. ຖ້າເບິ່ງຄົນທັກກ່ອນວ່າເປັນຕາບໍ່ ຫຼືບໍ່ເປັນ ແມ່ນບໍ່? ໂດຍ. ມາທັກມາປຶບນີ້ມັກຊວນສ້າງເລີຍບໍ່ ຫຼືວ່າແນວໃດ? ໂຢ ຮະ? ລົມກັນກ່ອນແລ້ວເນາະ. ລົມກັນກ່ອນ. ໂດຍ ຢ້ານວ່າໄວລຸ້ນໃຈຮ້ອນແມ່ນວ່າ. ຍັງບໍ່ຮ້ອນ. ຍັງບໍ່ຮ້ອນ ຍັງອັນນັ້ນ ຍັງອຸ່ນຢູ່ເນາະ. ໂດຍ ຍັງອຸ່ນຢູ່. ຍັງອຸ່ນຍັງເຢັນຢູ່ເພິ່ນວ່າທຸກຄົນເນາະ. ຖ້າລົມນີ້ຊິລົມດົນບໍ່ນ້ອງ ຖ້າມີຄົນທັກເຂົ້າມານີ້? 4-5 ເດືອນ. ປະມານ 4-5 ເດືອນ. 4-5 ເດືອນຄືພ້ອມບໍ່ ຫຼືວ່າແນວໃດ? ຫຼືວ່າ 4-5 ເດືອນນີ້ຄົບຫາເປັນແຟນ? ໂດຍ. ໂອ້ ຢ້ານວ່າ 4-5 ເດືອນເອົາມາເປັນຄູ່ຊີວິດຫຍັງ ບໍ່ແມ່ນເນາະ? ໂດຍ. ໂອ້ ໂດຍ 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 ເພິ່ນຈະຂໍເບິ່ງໃຈເນາະ ຄົນທີ່ເຂົ້າມາຫາຕົວເພິ່ນ ຫຼືວ່າເຂົ້າມາລົມເພິ່ນ ເພິ່ນຈະຂໍເບິ່ງໃຈປະມານສັກ 4-5 ເດືອນ ຖ້າໝັ້ນໃຈວ່າຜູ້ຊາຍຄົນນີ້ແບບວ່າດີເນາະ ດີສຳລັບເຮົາ ຫຼືວ່າເຮົານີ້ກໍດີສຳລັບເພິ່ນ ກໍຊິຂຶ້ນສະຖານະວ່າຄົບຫາກັນເນາະ. ໂດຍ. ແລະ ຊິມາເວົ້າເລື່ອງໃນອະນາຄົດຈັ່ງຊີ້ຊະເນາະ ຖ້າເກີດວ່ານ້ອງນີ້ແບບຖືກ ມີຄົນມັກຄົນຮັກ ແລະ ເຖິງຂັ້ນວ່າເພິ່ນມາໝັ້ນມາແຕ່ງມາຂໍຊີ້ນະ ແລ້ວເພິ່ນຢາກໄດ້ນ້ອງໄປຢູ່ນຳຢູ່ແຖວໃກ້ໆ ແຖວຝັ່ງໄທຊີ້ນະ ຄືນ້ອງມັກເວົ້າໄທ ນ້ອງໄປໄດ້ບໍ່? ໄດ້ຢູ່. ໝັ້ນໃຈ? ໝັ້ນຢູ່. ໝັ້ນຢູ່. ຄິດໄວ້ກ່ອນບໍ່ ກ່ອນຊິອອກມາເປີດໃຈນີ້ ວ່າຊິໄປຢູ່ນຳເພິ່ນນີ້? ຍັງ ຕອນນີ້ ຍັງແມ່ນບໍ່? ຍັງບໍ່ເຕັມຮ້ອຍ. ຍັງບໍ່ເຕັມຮ້ອຍ. ໂອ້ ບໍ່ແນ່ເນາະ ເຮົາໄດ້ລົມເພິ່ນຖືກຄົນທີ່ເຮົາມັກອີ່ຫຼີເນາະ. ໂດຍ. ມັກແຮງຢູ່ ກິນບໍ່ໄດ້ນອນບໍ່ຫຼັບ ຢາກໄປຢູ່ນຳກໍວ່າກໍມີໄດ໋ເນາະນີ້. ແຕ່ເບິ່ງນ້ອງນີ້ ຜູ້ບ່າວນີ້ຄືຊິຕິດຫຼາຍຢູ່ດອກເນາະ. ໜຶ່ງມາກໍອາລົມດີເນາະ ວ່າຊັ້ນຊະ. ໂດຍ. ເປັນຄົນຕະຫຼົກ ຜູ້ບ່າວ ໂດຍ ຊິຕິດງ່າຍຢູ່. ໂດຍ ໂດຍ. ແຕ່ວ່ານ້ອງບໍ່ໄດ້ເຂົ້າໂຮງຮຽນຫຼືບໍ່? ເຂົ້າ. ປັດຈຸບັນນີ້ຍັງເຂົ້າຢູ່ບໍ່? ຮຽນຮອດໃສແລ້ວມື້ນີ້? ມ.3. ຮຽນ ມ.3. ຈັກໜ້ອຍກໍ ມ.4 ແລ້ວ. ຈັກໜ້ອຍກໍ ມ.4 ບໍ່ແມ່ນປີໜ້າຕິ ປີນີ້ບໍ່? ປີໜ້າ ປີໜ້າ. ປີໜ້າເນາະ. ວ່າແລ້ວຈັກໜ້ອຍ. ຄອນເທັນ ຄອນເທັນ. ຕາມສະໄຕຄົນຕະຫຼົກເນາະທຸກຄົນເນາະ ເບິ່ງເອົາຫັ້ນແຫຼະ ກະຊິຂີ້ຫຼິ້ນແດ່ຈັກໜ້ອຍເພິ່ນວ່າ ກະຊິຖືກໃຈໜຸ່ມໆຢູ່ດອກແບບນີ້ເນາະ. ເຂົ້າໂຮງຮຽນ ສາວ ມ.3 ເນາະ. ໂດຍ. ເວົ້າແທ້ ຜູ້ບ່າວໃນໂຮງຮຽນບໍ່ມີໃຜມັກ? ບໍ່ມີ. ນ້ອງບໍ່ມັກເຂົາ ຫຼືເຂົາບໍ່ມັກນ້ອງນີ້? ນ້ອງບໍ່ມັກເຂົາ. ຖືກ ຄັນຊິເວົ້າວ່າເຂົາບໍ່ມັກນ້ອງນີ້ ຄືຊິເປັນໄປບໍ່ໄດ້ເນາະ. ມີຜູ້ຈີບຢູ່ແມ່ນບໍ່ນີ້? ມີ ແຕ່ບອກເປັນໝູ່. ບອກເປັນໝູ່. ອ້າວ ຄືຊິເຈັບໜັກຜູ້ນັ້ນເນາະ. ໂດຍ ໂດຍ ໂດຍ. ຄືເວົ້າງ່າຍໆ ຄືທາງນ້ອງນີ້ກໍຢາກລົມຜູ້ບ່າວທາງໄກເນາະ ເພາະວ່າຊ່ວງນີ້ກໍເອົາງ່າຍໆ ຄືຢູ່ໃນໄວຮຽນແຫຼະເນາະ ກໍເອີ້ນວ່າຈັ່ງໃດ ເອົາຮຽນເປັນຫຼັກ ເອົາຮັກນີ້ຄືກຳລັງໃຈ ແມ່ນບໍ່? ໂດຍ. ເອົາຮຽນ ບໍ່ແມ່ນເອົາຮຽນເປັນຫຼັກ ເອົາຮັກມາລົມດຽວບໍ່ໄດ້ໃດ໋. ໂດຍ. ເອົາມາທຳລາຍ ບາງທີຕິດຜູ້ບ່າວຈົນບໍ່ໄປໂຮງຮ່ຳໂຮງຮຽນນີ້ກໍ ອັນນີ້ລະກໍວ່າລົ້ມເຫຼວເນາະ. ໂດຍ. ໃນການຮ່ຳຮຽນນີ້ ນ້ອງມີວາງແຜນໄວ້ຢູ່ບໍ່ວ່າຊິຮຽນຮອດໃສ? ມ.7. ຈົບ ມ.7. ໂດຍ. ຫຼັງຈາກຈົບ ມ.7 ຊິມີວິຊາຊີບຫຍັງຕິດໂຕແດ່ ຊິຮຽນຫຍັງຕໍ່ນີ້? ພໍ່ບອກໃຫ້ຮຽນທະຫານກໍໄດ້ ຕຳຫຼວດກໍໄດ້. ສອງຢ່າງ. ໂດຍ. ທະຫານກໍໄດ້. ສ່ວນຫຼາຍຊິເປັນຕຳຫຼວດນີ້ລະ. ຊິເປັນຜູ້ສາວຕຳຫຼວດບໍ່ບັດນີ້? ຊິຈັບຜູ້ຮ້າຍແມ່ນບໍ່? ແມ່ນ. ຊິຈັບຜູ້ຮ້າຍແບບໃດ? ຄົນ ຜູ້ຊາຍຫຼາຍໃຈບໍ່ ຫຼືຜູ້ຊາຍແບບໃດ? ຫຶ? ຫຼາຍໃຈ. ໂອ້ ໂດຍ ໂດຍ. ຄືອະນາຄົດ ຫຼືວ່າຄວາມຝັນເນາະ. ໂດຍ. ໃຈມັກຕຳຫຼວດ ທຸກຄົນເນາະ. ໂດຍ ໂດຍ. ແລ້ວເປັນໃດໃນການຮ່ຳຮຽນທຸກມື້ນີ້ ພຽບພ້ອມໝົດທຸກຢ່າງບໍ່? ໂດຍ. ບໍ່ມີຫຍັງຂາດເຂີນແມ່ນບໍ່? ບໍ່ມີ. ບໍ່ມີເນາະ ຂາດແຕ່ຄົນຄູ່ໃຈແມ່ນບໍ່? ໂດຍ. ເອົ້າ ຄືນ້ອງຍັງຮຽນ ຊິມາເປີດໃຈນີ້ ທາງຄອບຄົວເພິ່ນບໍ່ໄດ້ວ່າຫຍັງບໍ່? ບໍ່. ເພິ່ນຍິນດີບໍ່? ໂດຍ. ເພິ່ນຢາກໃຫ້ລູກສາວເພິ່ນມີຜູ້ບ່າວແມ່ນບໍ່? ຖາມເຂົາແລ້ວ ຖາມແລ້ວ. ຖາມຮຽບຮ້ອຍແມ່ນບໍ່? ຄຸຍຮຽບຮ້ອຍເນາະ. ໂດຍ. ໂດຍ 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 ໂດຍ. ແລ້ວໃນເຮືອນນ້ອງມີກັນຈັກຄົນທັງເບິດນີ້? ທັງເບິດບໍ? ແມ່ນ. ຫ້າຄົນ. ຫ້າຄົນ. ນ້ອງເປັນລູກສາວຄົນທີເທົ່າໃດ? ສອງ. ລູກ ສາວຜູ້ທີສອງ ມີນ້ອງອີກຜູ້ໜຶ່ງບໍ່? ບໍ່. ພີ່ນ້ອງ ນ້ອງສອງຄົນ. ເອື້ອຍຄົນໜຶ່ງ. ເອື້ອຍຄົນໜຶ່ງ. ອ້າຍເຂີຍຄົນໜຶ່ງ. ອ່ະ ຕາມນັ້ນແຫຼະທຸກຄົນເນາະ. ຕ້ອງຄືລົມແທ້ມື້ນີ້ເນາະ. ເວົ້າຕົງໆ ທຸກຄົນເນາະ ຢາກໃຫ້ FC ນີ້ມາເຫັນຕົວຈິງຂອງນ້ອງເນາະ. ຕົວຈິງນ້ອງເພິ່ນໜ້າຮັກ ແລ້ວກະອາລົມດີ ຕະຫຼົກເນາະ ຂັບຂັນເນາະ. ແບບວ່າເພິ່ນເຫັນນ້ອງຊີ້ແລ້ວ ເພິ່ນຢາກມາຫານ້ອງຮອດເຮືອນນີ້ ໃຫ້ມາບໍ່? ໂດຍ ມາໂລດ. ຄືຊິໝັ້ນໃຈ ຄືຢາກ ວ່າງ່າຍ ຄືຢາກໃຫ້ຜູ້ບ່າວໄທມາຫາຫຼິ້ນຮອດເຮືອນບໍ່ ຫຼືວ່າແນວໃດແດ່? ບໍ່ຮອດເຮືອນກໍໄດ້ ຮອດເຮືອນກໍໄດ້. ແຕ່ເພິ່ນຢາກໃຫ້ນ້ອງໄປຫານີ້ໄປບໍ່? ບໍ່ ບໍ່ໄດ້. ບໍ່ໄດ້ໂຕນີ້ເນາະ. ໂດຍ. ໂອ້ ໂດຍ ແມ່ນໆ ຖ້າໃຫ້ນ້ອງໄປນີ້ບໍ່ໄດ້ ມັນເປັນພາບບໍ່ງາມເນາະ. ໂດຍ. ເຖິງວ່າເຮົານີ້ເຂົ້າໂຮງຮຽນຢູ່ ຍັງເປັນນັກສຶກສາຢູ່ເນາະ. ໂດຍ. ຖ້າຫາກວ່າເພິ່ນຊິມາເບິ່ງຕົວຕົນເຮົາ ຕົວຈິງເຮົາເນາະ ວ່າເປັນຄືໃນຄລິບບໍ່ເນາະ ຈັ່ງຊີ້ນະ. ແລ້ວກະຈັ່ງວ່າກັນໃນການຄຸຍ ແລ້ວໂອ້ລົມກັນເນາະ. ແລະ ແບບວ່ານ້ອງຢາກສ້າງຄອບຄົວ ນ້ອງຕ້ອງການອາຍຸຫຼາຍປານໃດສຳລັບນ້ອງ? ອາຍຸນ້ອງຊິຫຼາຍປານໃດຈັ່ງສ້າງຄອບຄົວໄດ້? ຈົບຮຽນ. ຈົບຮຽນແລ້ວຊິສ້າງເລີຍບໍ່? ກໍບໍ່. ຫຼືວ່າຈົບຕຳຫຼວດກ່ອນ? ໂດຍ ຈົບກ່ອນ. ໂດຍ ທຸກຄົນເນາະ ທາງຕິດຕໍ່ໄດ້ມີຫຍັງແດ່ໃຫ້ຜູ້ບ່າວນີ້? ວັອດແອັບ ເຟສ ແລ້ວກະລາຍ. ສາມຢ່າງ. ໂດຍ. ແຈກໄດ້ເບິດ ບໍ່ແມ່ນວ່າອັນຫຍັງເກາະ ເຟສບຸກເຂົ້າໄປແລ້ວບລັອກໂປຣໄຟລ໌ໄວ້ ບໍ່ແມ່ນເດ້ເນາະ. ບໍ່ ໃຫ້ເບິ່ງກໍໄດ້. ເປີດເຜີຍແມ່ນບໍ່? ໂດຍ. ອ່ະ ໂອເຄ ສະແດງວ່າໂສດແນ່ນອນ 100% ທຸກຄົນເນາະ. ໂດຍ. ຄວາມໂສດຂອງເພິ່ນນີ້ ບໍ່ຮູ້ວ່າຍ້ອນເພິ່ນຂີ້ດື້ບໍ່ ຫຼືວ່າເພິ່ນເລືອກຫຼາຍບໍ່ ຫຼືວ່າແນວໃດກໍຍັງບໍ່ຮູ້ໂຕນີ້ທຸກຄົນ. ມາລຸ້ນ. ດຽວເຮົາຊິໃຫ້ FC ເພິ່ນເນາະ ເຂົ້າມາໂອ້ມາລົມເນາະ ແຕ່ຊິຮູ້ດອກວ່ານ້ອງເພິ່ນນີ້ຊິເລືອກບໍ່ ມັກຜູ້ຊາຍແບບໃດບໍ່ ຈັ່ງຊີ້ນະ. ແຕ່ນ້ອງບອກບໍ່ໄດ້ບໍ່ ນ້ອງມັກຜູ້ຊາຍແບບໃດນີ້? ໂອ້ຍ ຖ້າມັນ ຮູບຮ່າງໜ້າຕາຈັ່ງຊີ້ນະ ບອກໄດ້ຢູ່ບໍ່? ບໍ່ສຳຄັນ ບໍ່ກ່ຽວ. ບໍ່ກ່ຽວ. ໂດຍ. ສຳຄັນຢູ່ທີ່ຫຍັງ? ໃສ່ໃຈ. ໃສ່ໃຈ ຫ່ວງໃຍ ໃສ່ໃຈ ຫ່ວງໃຍ ຮັກແພງ ເທກແຄ ດູແລບໍ່? ໂດຍ. ມັກແບບນີ້ແມ່ນບໍ່? ໂດຍ. ອ່ະ ແບບນີ້ໜ້າຈະເຈີແບບຜູ້ບ່າວທີ່ອາຍຸຫຼາຍແບບນີ້ 50 ລົມໄດ້ບໍ່ນ້ອງ? ໄດ້. ໄດ້ແນ່ນອນແມ່ນບໍ່? ແນ່ນອນ. ແນ່ນອນ. ຖ້າເອົາເຮັດຄູ່ຊີວິດໄດ້ບໍ່ 50? ໄດ້. ໄດ້ເນາະ. ໂດຍ. 60 ຂຶ້ນໄປອີກໄດ້ຊະ? ໄດ້. ໄດ້. ໂດຍ. ໝັ້ນໃຈແນ່ນອນ 100%? ໝັ້ນໃຈ 100%. ໂອ້ ບໍ່ແມ່ນວ່າລົມແລ້ວເພິ່ນມາຫາແລ້ວປົບເພິ່ນບໍ່ໄດ້ເດ້. ບໍ່ມີປົບ. ບໍ່ມີປົບແມ່ນບໍ່? ໂດຍ. ແລ່ນຢ່າງດຽວແມ່ນບໍ່? ບໍ່ມີແລ່ນນຳ. ຍັງວ່າ ລາວວ່າ ໂອ້ຍ ລາວມາແລ້ວ ມັນພາກັນລີ້ບໍ່ໄດ້ເດ້. ອັນນີ້ຄືເຮືອນນ້ອງເອງບໍ່? ເຮືອນແມ່. ເຮືອນແມ່. ເອົາ ບໍ່ແມ່ນເຮືອນນ້ອງບໍ່ຊະ? ແມ່ນ. ເອົ້າ ທຸກຄົນເນາະ ຊ່າງວ່າແລ້ວລະນີ້. ແລະໃນການສ້າງຄອບຄົວນ້ອງນີ້ ອອກເຮືອນອອກຊານໄດ້ຢູ່ບໍ່? ກໍໄດ້ຢູ່. ໄດ້ຢູ່ແມ່ນບໍ່? ໂດຍ. ເອື້ອຍອອກເຮືອນບໍ່ ຫຼືເອື້ອຍຢູ່ໃນເຮືອນ? ຢູ່ໃນເຮືອນ. ຢູ່ນຳກັນເນາະ? ໂດຍ. ໂອ້ ໂດຍ ທຸກຄົນເນາະ ເປັນຈັ່ງໃດ ເບິ່ງເອົາເນາະ ເປັນສາວໂສດໜ້າໃໝ່. ເປີດໃຈຄັ້ງແລກບໍ່ນີ້ ຫຼືວ່າເຄີຍເປີດມາແລ້ວ? ເຄີຍເປີດມາແລ້ວ. ເຄີຍເປີດມາແລ້ວ. ໂດຍ. ດົນແລ້ວບໍ່? ຮະ? ເຄີຍເປີດມາດົນແລ້ວ? ກະຢາກດົນຢູ່ ເດືອນໜຶ່ງ. ເດືອນໜຶ່ງ. ສະແດງວ່າມີຜູ້ບ່າວລົມແລ້ວຕົວະນີ້? ຍັງ. ເວົ້າແທ້? ແທ້. ມີຄົນທັກຫາຢູ່ບໍ່? ມີ ແຕ່ເຂົາກໍໄປ. ເຂົາທັກແລ້ວເຂົາກໍໄປ. ທັກມາແລ້ວກໍໄປ. ໂດຍ. ບໍ່ແມ່ນນ້ອງຮ້າຍກັບເຈົ້າບໍ່? ບໍ່ນະ ຄົນແບບນີ້ຊິໄປຮ້າຍເຂົາ. ຄົນແບບນີ້ຫັ້ນໃດ໋. ໂດຍ. ເນາະ ເບິ່ງກໍບໍ່ຄືດອກເນາະ. ໂດຍ. ບໍ່ຄືດອກ. ເຊື່ອເອົາທຸກຄົນເນາະ ແລ້ວກໍໃຫ້ FC ມາພິສູດລອງເບິ່ງ ລອງທັກຫາເພິ່ນເນາະ. ທັກມາຫານ້ອງເພິ່ນແລ້ວເນາະ ກໍຢ່າລືມເນາະ ແຄປຈໍໄວ້ໃຫ້ທາງບ່າວສີລັດເບິ່ງແດ່ວ່ານ້ອງເພິ່ນຊິຕອບມາແບບໃດ. ລະຫວ່າງນ້ອງເພິ່ນວ່າເພິ່ນຮ້າຍບໍ່ເປັນ ຮ້າຍເປັນຫຼືບໍ່ເປັນນະ ຊິຖາມເພິ່ນກ່ອນ. ກໍເປັນຢູ່ ແຕ່ກໍບໍ່ເປັນປານໃດ ກໍພໍເປັນນຳໝູ່ຢູ່. ພໍເປັນນຳໝູ່ຢູ່ເນາະ. ໂດຍ. ໂດຍ ເນາະ. ຕັ້ງແຕ່ ເອົາຕົງໆເນາະ ຕັ້ງແຕ່ສຳພາດສາວໂສດມານີ້ກໍຫຼາຍຄົນແລ້ວ ກໍຍັງບໍ່ເຄີຍເຈີເນາະ ຫາກໍມາເຈີມື້ນີ້ເນາະ. ເປັນຈັ່ງໃດ? ສາວໂສດທີ່ວ່າ ອັນໜຶ່ງມາອາລົມດີເນາະ ຂັບຂັນ ເວົ້າຫຍອກຫົວມ່ວນວ່າຊັ້ນຊະ. ໂດຍ. ຖ້າວ່າຜູ້ໃດລົມນີ້ອາດຈະຫຼົງກໍໄດ້ທຸກຄົນເນາະ ລະວັງແດ່ຈັກໜ້ອຍເນາະ ຢ່າຫຼົງເພິ່ນຫຼາຍເດີທຸກຄົນເດີ. ຈັກໜ້ອຍເພິ່ນກິນບໍ່ໄດ້ນອນບໍ່ຫຼັບໄດ໋ຈັກໜ້ອຍ. ຫຼົງຫຼາຍກໍໄດ້ຢູ່. ໄດ້ຢູ່ບໍ່? ໄດ້. ແຕ່ນ້ອງຕ້ອງລົງເພິ່ນຄືນໄດ້ຊະ. ໂຢ ໄດ້ບໍ່ແບບນີ້? ໄດ້ ໄດ້. ໂດຍ ໂດຍ ໂດຍ. ເຮັດໄຮ່ເຮັດນາຢູ່ບໍ່ທຸກປີນີ້? ເອົ້າ ເຮັດ. ນ້ອງກໍເຮັດຢູ່ບໍ່? ໂດຍ. ດຳນາເປັນຢູ່ບໍ່ນ້ອງ? ເປັນ. ເປັນໃດ ຂ້າວສຳປາກຸ້ມກິນບໍ່ແຕ່ລະປີ? ກຸ້ມ. ກຸ້ມເນາະ. ໂດຍ. ເຂົ້າງາມບໍ່ປີນີ້? ງາມ. ງາມຄືຄົນເຮັດ. ແມ່ນ. ອ່ະ ທຸກຄົນ ນ້ອງກໍຊິບໍ່ເວົ້າໄລຍະຫ່າງແລ້ວທຸກຄົນເນາະ ແຮງເວົ້າໄປບໍ່ວ່າຫຍັງດອກ ເດ FC ຊິເຄີມໄປນຳວ່າຊັ້ນຊະ. ກໍມີແຕ່ວ່າທາງບ່າວສານີເນາະ ຊິເອົາຂໍ້ມູນການຕິດຕໍ່ ຜູ້ໃດມັກຮັກ ຫຼືວ່າສົນໃຈນ້ອງເນາະ ທັກທາຍມາໄດ້ ນ້ອງເພິ່ນວ່າງຄຸຍໃນຊ່ວງໃດນ້ອງ? ອ້າວ ທຸກແບບຕອນເຊົ້າ ຕອນທ່ຽງ ແລະ ຕອນກາງຄືນກໍໄດ້ຢູ່. ເອົາງ່າຍໆ ຄືຕອນວ່າງເນາະ. ໂດຍ. ຕອນວ່າງແມ່ນວ່າງຕອບແຊັດວ່າຊັ້ນຊະ. ໂດຍ. ຖ້າວ່າໃນກໍລະນີແບບວ່າໂທວິດີໂອ ນ້ອງກໍຊິພໍຊິເປີດຄຸຍກັບເພິ່ນໄດ້ຢູ່ບໍ່? ໄດ້. ໄດ້ເນາະ. ໂດຍ. ໂດຍ ໂດຍ ໂດຍ. ອ່ະ ກໍຕາມນັ້ນແຫຼະທຸກຄົນເນາະ ກໍເປັນກຳລັງໃຈໃຫ້ນ້ອງເພິ່ນ ໃຫ້ເຈີຄົນທີ່ໃຈມັກ ແລະ ໃຫ້ເຈີຄົນທີ່ມັກນ້ອງເນາະ. ມັນຊິໄດ້ແບບຄຸຍກັນຍາວນານ ແລະ ຮັກແພງກັນໄປເລື້ອຍໆ ວ່າຊັ້ນຊະ. ກໍໃນຊ່ວງໄວຮຽນນີ້ກໍ ຈັ່ງໃດ ກໍຄືວ່າແຫຼະ ລົມຜູ້ບ່າວແດ່ ຮຽນແດ່ ບໍ່ແມ່ນລົມຜູ້ບ່າວ ປະການຮຽນນີ້ແມ່ນບໍ່ໄດ້ເປັນຕຳຫຼວດເລີຍປີໜ້ານີ້ ແມ່ນປີໜ້າອີກຫຼາຍປີຂ້າງໜ້າເນາະ ວ່າຊັ້ນຊະ. ໂດຍ ໂດຍ. ໂອເຄເນາະ ກໍຊິໄດ້ຂໍໂຕກັບກ່ອນ ໄວ້ພໍ້ກັນໃນມື້ໜ້າ ວ່ານ້ອງເພິ່ນນີ້ຊິໄດ້ຜູ້ບ່າວໄທສົມໃຈບໍ່ ທຸກຄົນເນາະ. ກໍມາລຸ້ນນຳກັນມື້ນີ້ເນາະ ກໍຊິໄດ້ຂໍໂຕກັບກ່ອນ. ສະບາຍດີເນາະ.